ຮາໂລ ຮາໂລ ທັກທາຍສະບາຍດີ FC ທີ່ໜ້າຮັກຂອງຈັນສຸກທຸກໆຄົນເນາະ. ແລ້ວຄລິບນີ້ຈັນສຸກເອງຕ້ອງວ່າຂໍຂອບອົກຂອບໃຈສຳລັບ FC ຢູ່ທາງບ້ານດອນນົກຂຸ້ມ ນະຄອນຫຼວງວຽງຈັນ ທີ່ວ່າເພິ່ນໄດ້ສັ່ງປຶ້ມອວຍພອນນຳຈັນສຸກ. ນີ້ແມ່ນປຶ້ມອວຍພອນຕ່າງໆ ແລ້ວປຶ້ມຂອງຈັນສຸກນັ້ນກໍຈະມີເຫຼັ້ມໜຶ່ງ ແລ້ວກະເຫຼັ້ມສອງ ແລ້ວກະເຫຼັ້ມສາມ. ມີຫຼາຍຄົນໃຫ້ຄວາມສົນໃຈວ່າທັງສາມເຫຼັ້ມນີ້ຄືກັນບໍ່? ຄຳຕອບກໍຄື ບາງບົດກໍບໍ່ຄືກັນເນາະ ມີຄວາມແຕກຕ່າງກັນເລັກນ້ອຍ. ແລ້ວກະຢູ່ໃນເຫຼັ້ມໜຶ່ງນີ້ຈະມີຄຳຂໍສົມບັດສົມມາພໍ່ແມ່ ຂໍສົມບັດສົມມາຜົວນຳ, ແຕ່ວ່າເຫຼັ້ມສອງກັບເຫຼັ້ມສາມນີ້ແມ່ນບໍ່ມີຄຳຂໍສົມບັດສົມມາເນາະ. ແຕ່ວ່າຢູ່ໃນເຫຼັ້ມສອງກັບເຫຼັ້ມສາມນີ້ຈະມີຄຳອ່າວຂວັນ ຫຼືວ່າຄຳໂອຂວັນ ຫຼືວ່າຄຳຊ້າພາຂວັນ. ແລ້ວນອກຈາກນັ້ນກໍຍັງມີຄຳຜູກແຂນໝໍພອນ ຫຼືວ່າຜູກແຂນພໍ່ພາມ. ແລ້ວກໍຍັງມີຄຳບູຊາຂັ້ນໄດເຮືອນ ແລ້ວກະປະຕູເຮືອນ ແລ້ວກະຍັງມີຄຳເປີດຮ້ານໃໝ່ເນາະ, ຄຳເປີດຮ້ານໃໝ່ ປຸກເຮືອນໃໝ່ ໃສ່ຫຍ້າເຕັມ ຈັ່ງຊີ້ກະມີເໝືອນກັນ. ແລະນອກຈາກນັ້ນກໍຍັງມີຄຳໄຫວ້ພະເຊົ້າແລງ ແລ້ວກໍຈະມີໂຄງເບິ່ງມື້ງາມຍາມດີເນາະ, ເວລາເຮົາຈະປຸກເຮືອນໃໝ່ ເປີດຮ້ານໃໝ່ ຫຼືເຮັດພິທີກຳຕ່າງໆເນາະ, ເຮົາກໍຈະມີໂຄງເບິ່ງມື້ງາມຍາມດີ ກໍມີຢູ່ໃນປຶ້ມເຫຼັ້ມສອງກັບເຫຼັ້ມສາມເຊັ່ນດຽວກັນເນາະ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ໂດຍຕົງທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈເນາະ. ແລະອີກບໍ່ດົນເນາະ ກໍອີກເດືອນສອງເດືອນເນາະ ກໍໃກ້ຈະຮອດບຸນປີໃໝ່ລາວ, ຫຼາຍໆຄົນອາດຈະຢາກໄດ້ຄຳຂໍສົມບັດສົມມາ ເພື່ອໄປຂໍສົມບັດສົມມາພໍ່ແມ່ ຫຼືວ່າພໍ່ຕູ້ແມ່ຕາແມ່ຍາຍ, ຂໍສົມບັດສົມມາແກ່ຜົວຂອງເຮົາ ເພື່ອໃຫ້ເກີດຄວາມເປັນສິລິມົງຄຸນແກ່ພີ່ແກ່ນ້ອງຂອງເຮົານັ້ນເອງ. ແລະນອກຈາກນັ້ນ ຢູ່ໃນປຶ້ມກໍຍັງມີຄຳຜູກຂໍ້ຕໍ່ແຂນໃນງານຕ່າງໆ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ເດີຈ້າທຸກຄົນ.